ເວົ້າຫຼາຍຢ່າຫ່າງເດ້ ມາກໍເປີດກ້ອງເຂົ້າໄປໂລດໄດ໋. ສະບາຍດີເດີ ສະຫວັດດີ FC ທີ່ຮັກແພງ ທີ່ເບິ່ງແຍງ ທີ່ດູແລກັນດ້ວຍດີສະເໝີມາເນາະ. ເວົ້າໄປຫຼາຍໆບາດ ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມເນາະ. ກາບທັກທາຍສະບາຍດີເດີ ເອື້ອຍສົມສະໄໝ ໄອວິຊາເນາະ ປານາ ເຈນປາໂຄນ ເວົ້າໄປຫຼາຍໆບາດ ແມ່ສາມກຸກ ເຈ້ຊອນກິນ ແມ່ນອຸດອນ ເວົ້າໄປເບິດເລີຍເດີບາດນີ້ ຮ້ອງໄປເບິດເລີຍໄດ໋ບາດ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນເດີພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ແມ່ນາງນ້ອຍ ວັນນະບົວທອງ ພໍ່ອາລົມ ວັນນະບົວທອງ ອ້າວ ພິນຸກຸນ ເວົ້າໄປເບິດເລີຍເດີບາດ. ຂໍອະນຸຍາດ ຍັງເບິ່ງຢູ່ບໍ່ ຍັງຕິດຕາມຢູ່ບໍ່? ຂໍອະນຸຍາດເວົ້າຊື່ເວົ້າສຽງອອກຄລິບເດີເນາະ. ສອງ ສີ່ ຫົກ ເກົ້າ ເກົ້າຕົ້ນ ຄືວ່າ 12 ກໍສະແດງວ່າ 12 ກໍຍັງມາບໍ່ຄົບ. ອັນນີ້ເຂົາຄືຫຼໍ່ສາເນາະ. ຈັກ ເສົາກະໜ້າ 10 ສອງ ສີ່ ສອງ ສີ່ ຫົກ ແປດ 10 20 ປູນ 20 ໂອ້ ມາຄົບແລ້ວເນາະ ມາຄົບແລ້ວ. ເຫຼືອອີ່ຫຍັງບາດນີ້ເດີ ເຫຼືອແຕ່ ເຫຼືອຫຍັງກໍດຽວໄປຖາມບ່າວວຽງເອງດອກ ວ່າຍັງຂາດຍັງເຫຼືອພີສັງ ພ້ອມແລ້ວບໍ່ ພ້ອມຊິຍົກ ພ້ອມຊິຍໍແລ້ວບໍ່ເນາະ. ເພາະວ່າກະເຫຼືອຫຍັງເນາະ ຜູ້ຫຼັກຜູ້ໃຫຍ່ທາງບ່າວລາວກະຢາກສົມທົບເຂົ້າມາກະຍິນດີເດີພີ່ນ້ອງເອີຍ. ແຕ່ໄປຟັງຈາກປາກບ່າວວຽງເນາະ. FC ແຮ່ງວ່າບ່າວວຽງມາຕົວະຜູ້ເຖົ້າຢູ່. ເຫຼັກກໍມາແລ້ວ. ຈັກອີ່ຫຍັງແດ່ມາສົ່ງມື້ນີ້? ມີອີ່ຫຍັງແດ່ມາສົ່ງມື້ນີ້? ສະບາຍດີ. ໂດຍ ເດີນສາຍດ່ຽວອີກເນາະ. ແມ່ນໆ ມື້ນີ້ບໍ່? ມີຫຍັງແດ່ມາສົ່ງ? ມື້ນີ້ມີເສົາສາມຕົ້ນ ແລ້ວກັບເຫຼັກກັບລວດ ແລ້ວກັບປູນ. ປູນເຮົາກໍມານີ້ບໍ່? ແມ່ນ. ມາວ່າຊ່ຳນີ້ແຫຼະ ຕອນແລກຄິດວ່າຈະ ຕອນແລກນະສັ່ງໄປແປດໂຕະ ບາດນີ້ເຮົາວ່າເອົາມາສອງ ແລ້ວເພິ່ນເອົາຂຶ້ນມາສາມ ແລ້ວຕົກເປັນເກົ້າບາດ. ເປັນເກົ້າ ແລ້ວທັງ ຜູ້ໃຫຍ່ເພິ່ນວ່າຊິເຮັດແປດຕົ້ນແຫຼະ ແຕ່ວ່າໂຕທີ່ເຫຼືອນີ້ເພິ່ນຊິເກາະໄປຊີ້ ແຕ່ບໍ່ແລ້ວຍັງຊິໄດ້ສັ່ງມາເພີ່ມ ເກາະເປັນຂ້າງໄປນະ. ແຕ່ວ່າເຮັດຕົວບ້ານນີ້ ຕົວບ້ານນີ້ເປັນແປດຕົ້ນ ຕົວບ້ານນີ້ຊິຍາວ ແບບຍາວຫັ້ນນະ ແຕ່ວ່າເກາະອອກໄປນີ້ຕ່າງຫາກ. ຈັກຕ້ອງເບິ່ງແບບແລ້ວຄັນນີ້. ມັນມີແບບຢູ່ ຕົວບ້ານແປດຕົ້ນ. ແມ່ນ. ເກາະຂ້າງບໍ່ ຫຼືເກາະຂ້າງໜ້າບາດນີ້? ແບບກະເທີບນະບໍ່ຈັກ. ຮະ? ເກາະກໍແບບກະເທີບຂ້າງໆບໍ່? ທັງເບິດທັງມວນນີ້ເພິ່ນຊິເອົາຈັກຕົ້ນ ບ່າວວຽງ? ແຕ່ວ່າລຳດັບແລກນີ້ແປດຕົ້ນກ່ອນ ຍົກຂຶ້ນກ່ອນຫັ້ນນະ. ຍົກຂຶ້ນໄປແປດຕົ້ນກ່ອນ. ແມ່ນໆ ແຕ່ຖ້າວ່າອັນແບບວ່າງົບເຂົ້າມາແຫຼະ ຊິເຮັດແບບໄປ ຈັ່ງຄ່ອຍຕໍ່ເຕີມອອກໄປ. ແມ່ນ. ແບບນັ້ນບໍ່? ຕໍ່ເຕີມອອກໄປ ເພາະວ່າມັນຊົງມັນຊິ ສະແດງວ່າຊິເຮັດຫຼັງໃຫຍ່ຢູ່ເດ້ນີ້ ຕໍ່ຫັ້ນ ຕໍ່ນີ້ແມ່ນບໍ່? ແປດຕົ້ນ ຈັກຫ້ອງນີ້ນະ ສາມຫ້ອງບໍ່? ເຮືອນບໍ່? ສອງລະຫວາ? ເຮືອນນະ ຫ້ອງ ຫ້ອງໂຖງບ້ານນະ. ແມ່ນ ມັນກໍຊິຕົກຢູ່ສາມໂຕລະບຽງເດ້. ທີ່ຈິງອະມັນອັນນັ້ນ ມັນຈະເປັນຊົງນີ້ນະ ເຮືອນນະ ຊິເປັນຊົງນີ້ແຫຼະ. ເປັນຊົງນີ້. ແຕ່ວ່າເກາະອອກໂຕຂ້າງນີ້ຕ່າງຫາກ ແຕ່ວ່າເຮົາຍົກຂຶ້ນ ກໍສະແດງວ່າເປັນຫ້ອງທາງໃນນະສອງຫ້ອງ ທາງນອກເປັນລະບຽງ. ແລ້ວຫ້ອງນ້ຳ ມີຫ້ອງນ້ຳໃນໂຕເລີຍຫັ້ນນະ. ມີຫ້ອງນ້ຳໃນໂຕ. ແມ່ນ ແຕ່ວ່າຍັງໄມ້ແປ້ນເພິ່ນຍັງບໍ່ມາ ແຕ່ວ່າມື້ຊິຍໍນີ້ວ່າວັນທີ 15 ມື້ວັນທີ 15 ໃຫຍ່ເພິ່ນຫາມື້ໄວ້ໃຫ້ນະ. ອໍ ຊົວເນາະ ວັນທີ 15 ນີ້ເນາະ. ແມ່ນ ມື້ວັນທີ 15 ນີ້ແມ່ນຍໍເພິ່ນ. ວັນທີເທົ່າໃດວະ? ວັນນີ້ວັນທີ 9 ທີ 9 ວັນທີ 15 ໄດ້ຍໍ. ຕອນແລກວ່າຍໍມື້ນີ້ແຫຼະ ມັນບໍ່ທັນ ບໍ່ທັນ ຊ່າງກໍຍັງບໍ່ໄດ້ບາດນີ້. ບາດນີ້ແຫຼະ ຟັງພໍ່ຈ່ອຍເພິ່ນເມືອພຸ້ນ ເມືອບ້ານເພິ່ນແຫຼະ ເພິ່ນໄປຄຸຍກັບໝູ່ເພິ່ນ ເພິ່ນໄປຄຸຍກັບໝູ່ເພິ່ນແຫຼະ ເພິ່ນວ່າເພິ່ນຊິເອົາຊ່າງໝູ່ເພິ່ນແຫຼະ ເພິ່ນຊິມາເຮັດນຳ ເພິ່ນວ່າ ກັບລຸງປອນນີ້ຊິມາເຮັດຢູ່ນີ້ ຊ່າງເຮັດເຮືອນນ້ອງອ້ອມກັບເຮືອນນ້ອງແຕຫັ້ນ ເພິ່ນວ່າ. ໂອ້ຍ ໃຜວ່າມາເຮັດເຮືອນນ້ອງອ້ອມ ເຮືອນນ້ອງແຕ? ໂອ້ຍ ກໍຊຸມທີມງານຊຸເອນຫຽງຫັ້ນເດ. ຊ່າງມີບໍ່? ທີມງານທາງເອື້ອຍມຽງ ເອື້ອຍງຽງນັ້ນ. ເຄີຍມີບໍ່? ແມ່ນໆ. ເຂົາຄືຊິມາໄກ. ພວກນັ້ນບໍ່ຊິມາເຮັດ? ແມ່ນ. ເຂົາຄືຊິມາໄກແທ້. ຈັ່ງວ່າແຫຼະ ເຮົາຄຸຍກັນແຫຼະ. ມາເພື່ອນີ້ ເຂົາເຈົ້າຕ້ອງມານອນຢູ່ພີ້ເດ້ນີ້. ມານອນຢູ່ເຮືອນນ້າຈ້ອຍຫັ້ນແຫຼະ ນອນເຮືອນສ່ຽວຫັ້ນແຫຼະ ເພິ່ນວ່ານະ. ແຕ່ວ່າເຮົາຈ້າງຂຶ້ນໄປອັນ ຄ່າສ້າງນະ ຕົ້ນລະພັນ ເພິ່ນວ່ານະ. ຍົກເສົາເທຄານຕົ້ນລະພັນ. ຍົກເສົາເທຄານນະຕົ້ນລະພັນ. ສະແດງວ່າຍັງສ່ຳເກົ່າຢູ່. ມັນທາງນີ້ບັດບໍ່ໄດ້ ທາງນີ້ນະ ສ້າງທາງນີ້ນະ. ແມ່ນຊິບໍ່? ມັນແພງທາງນີ້. ແພງກວ່າຫັ້ນອີກບໍ່? ແມ່ນ. ຂະໜາດເສົານ້ອຍໆເນາະ. ແມ່ນ. ໜ້ານ້ອຍໆ ຍັງເສົານ້ອຍ ຫຼືວ່າເຮົາຊິກໍ່ຂຶ້ນສູງ ຫຼືຂຶ້ນຕ່ຳ ເພິ່ນກໍບໍ່ກ່ຽວ ເພິ່ນວ່າ. ຄຳໄດ້ຍົກເຄິ່ງ ໄດ້ຍົກຂຶ້ນນະແມ່ນ ຖ້າເຂດບ້ານເຮົາມັນກໍຍັງເສົາລະພັນເທື່ອແລ້ວເນາະ. ແມ່ນ. ຕັ້ງເສົາເທຄານ. ແມ່ນ. ບ້ານເຮົາ ເຂດບ້ານເຮົາຍັງຖືກຢູ່ ແຕ່ວ່າຄ່າສ້າງທາງນີ້ຢາກແພງນະ. ສ້າງທາງ ເສົາເທົ່າໃດ? ເຂົາເວົ້າວ່າເກົ້າເສົາກໍ 15,000 ຕັ້ງເສົາ ຕັ້ງຂຶ້ນຊື່ ຕັ້ງຂຶ້ນກັບເທຄານ. ມັນບໍ່ແມ່ນເສົາລະພັນແລ້ວ ຄັນແນວນັ້ນເນາະ. ມັນບໍ່ແມ່ນ. ຕັ້ງເສົາເທຄານ 15,000 15,000 ເກົ້າເສົານະ. ຖ້າເສົາລະພັນມັນກໍແຄ່ 9,000 ເທົ່ານັ້ນແຫຼະເນາະ ຕັ້ງເສົາເທຄານ. ອັນນີ້ 15,000 ຕົກລະເສົາລະພັນປາຍນະ ມັນຕົກຢູ່ 1,500 ພຸ້ນບໍ່ຈັກເນາະ. ພຸ້ນແຫຼະ ຢາກເຂົ້າພຸ້ນເດ້ ຢາກເຂົ້າຕົ້ນລະ 1,500 1,600 ພຸ້ນບໍ່ຈັກ. ແມ່ນ. ເຂົາເອີ້ນເກີນເນາະ. ແຕ່ວ່າເລື່ອງອັນ ຊິເອົາຄືນຳຄ່ານ້ຳມັນຂຶ້ນບໍ່ຈັກ. ມາມື້ເຊົ້ານີ້ເກືອບໄດ້ກັບເມືອ ຄັນບໍ່ໄດ້ນ້ຳມັນຢູ່ດົງເຫັນກັບເມືອ. ມາແວະປ້ຳໃດກໍ ປ້ຳໄອ້ປິດເບິດອະ ປ້ຳໃຫຍ່ນະ. ປ້ຳໃດກໍປິດ ປ້ຳໃດກໍປິດ ອັນນີ້ວ່າ. ອັນນີ້ກໍເຮົາໄດ້ມາເຕີມນ້ຳມັນຢູ່ໃສກໍ? ປ້ຳດຽວກັນບໍ່ຈັກ. ບ່ອນນັ້ນແຫຼະ ບ່ອນຕຳຫຼວດມັນຕັ້ງຈັບຄວາມໄວ. ນັ້ນແຫຼະ ປ້ຳລັດນ້ອຍໆຫັ້ນຫວາ ປ້ຳນ້ອຍ. ແມ່ນ. ໂອ້ ເຕີມໄປແລ້ວມື້ເຊົ້ານີ້. ເຕີມ. ຕຳຫຼວດຄວັກອີກບໍ່? ບໍ່. ບໍ່ໄດ້ຄວັກ ວ່າມັນຈື່ລົດແລ້ວຊະ. ທີ່ເຫຼືອກໍຢ້ານຄ່ານ້ຳມັນ ເຕີມທີ່ເບິດເປັນລ້ານ ລ້ານປາຍ. 90 ພັນເນາະ ຈັ່ງອັນພໍດີ ອັນນີ້ພໍດີເຫັນ ເບິດລ້ານປາຍມື້ເຊົ້ານະ. ປາດເດີວ່າ ເຕີມນ້ຳມັນເປັນລ້ານ ກ່ອນເນາະ. ໃຫ້ແມ່ຕູ້ເພິ່ນປອກໜໍ່ໄມ້ໄວ້ໂລດ ເພິ່ນຢາກອັນນັ້ນນະ ກໍເລີຍວ່າ ໄປ ແກງໂລດວ່າ ຖ້າບ່າວລາວ ບ່າວລາວກຳລັງເຂົ້າມາວ່າ ຊິແກງໜໍ່ໄມ້ ໃຫ້ລາວແກງໜໍ່ໄມ້. ແກງໜໍ່ໄມ້ອີກບໍ່ມື້ນີ້ນະ? ແມ່ນ. ໄປເບິ່ງລາວແກງໜໍ່ໄມ້. ໄປກ່ອນ ດຽວຊິຖາມເລື່ອງອັນຄ່າຊົງຄ່າສ້າງ ເລື່ອງງົບປະມານກ່ອນ. ມີພຽບພ້ອມໝົດແຫຼະເນາະ ເລື່ອງງົບເຮົານີ້ ຄ່າຊົງຄ່າສ້າງ. ຄ່າສ້າງນີ້ຍັງບໍ່ມີບໍ່ລາວເອີຍ? ຄ່າສ້າງ ຄ່າສ້າງ 15,000 ນະເນາະ. ແຕ່ວ່າຄຸຍກັນ ຄຸຍກັນໄວ້ແລ້ວກະ ບໍ່ຍາກເນາະ ເພາະວ່າກໍຊິບໍ່ຍາກດອກ ເພາະວ່າເຮົາກໍໜ້າຊິເວົ້າກັນງ່າຍເນາະ. ໂດຍ. ເລື່ອງຄ່າສ້າງນີ້ນະ ມີສ່ຳໃດກໍ ເພາະວ່າ ຜ່ອນຜັນກັນໄປກ່ອນ. ຖ້າວ່າເປັນອັນທາງທີມງານເຂົາ ພໍ່ຈ່ອຍ ທັງໝູ່ຄູ່ເພິ່ນກໍມັນອາດຊິເວົ້າກັນງ່າຍ. ແມ່ນໆ ເວົ້າງ່າຍຢູ່ດອກ. ເຂົາເຈົ້າເຄີຍຖ່າຍຄລິບຖ່າຍຫຍັງຫັ້ນນະ ເຂົາເຈົ້າກໍຊິເຂົ້າໃຈເຮົາຫັ້ນນະ. ແມ່ນ. ຖ້າວ່າພວກທີ່ບໍ່ເຄີຍຖ່າຍຄລິບນີ້ ເຂົາເຈົ້າບໍ່ເຄີຍເຮັດໃນງານແບບນີ້ ບາງເທື່ອບາງທີເຂົາເຈົ້າອາດຈະວ່າ ໂອ້ ໄດ້ເງິນມາແບບໃດແບບໃດຫັ້ນນະເນາະ. ເຂົາເຈົ້າບໍ່ເຂົ້າໃຈ. ແມ່ນ ແຕ່ຜູ້ເຄີຍເຂົ້າກ້ອງ ຫຼືວ່າເຄີຍເຮັດກ່ຽວກັບງານແບບນີ້ ເຂົາກໍຊິຮູ້ເນາະ ວ່າທີ່ໄປທີ່ມາມັນເປັນແນວໃດຫັ້ນນະ. ໂດຍ. ກະບໍ່ເປັນຫຍັງເນາະ ຄັນວ່າຄ່າສ້າງບໍ່ພໍກະ ແຕ່ວ່າອຸປະກອນຕົວເຮົາຊິຕັ້ງເສົາເທຄານນີ້ ເຮົາມີເບິດແລ້ວເນາະ. ແມ່ນໆ ຄົບເບິດແລ້ວ. ໄດ້ຄົບເບິດແລ້ວຕົວນີ້ນະ. ຖືວ່າເຮົາຕັ້ງເສົາເທຄານແລ້ວນີ້ ຂັ້ນຕອນຕໍ່ໄປນີ້ກະ ທາງຜູ້ໃຫຍ່ເພິ່ນເວົ້າກໍມີແຕ່ວ່າຊື້ໄມ້ມາຂຶ້ນຫຼັງຄາ ເພິ່ນ ແມ່ນ. ເຮັດທີລະຂັ້ນຕອນໄປ ກັບເອົາດິນເຂົ້າຫັ້ນແຫຼະເພິ່ນວ່າ. ກໍຄືທາງອັນຜູ້ໃຫຍ່ໃຈດີທາງບ່າວລາວນີ້ກໍ ເພິ່ນກໍສົມທົບເຂົ້າມາຢູ່ ແຕ່ມັນກໍບໍ່ພໍຄືວ່າແຫຼະ ເງິນ 6 ລ້ານມັນບໍ່ພໍໄດ໋ຄ່າສ້າງ. ໂດຍ. ບໍ່ພໍ ແຕ່ວ່າເຮົາກໍຜ່ອນຜັນໄດ້ຫັ້ນນະ ຖ້າເກີດວ່າເຂົາຢາກເອົາໄປໃຊ້ຈ່າຍກ່ອນຫັ້ນນະ. ໂດຍ. ຖ້າສ້າງເຂົາມາເຮັດແຫຼະເນາະ ລາງເທື່ອເພິ່ນໄດ້ລົງມືເຮັດ ລາງເທື່ອເພິ່ນຢາກເບີກກະ ແມ່ນ ມີເນາະ. ແມ່ນ ກໍ 15,000 ນີ້ ໂອ້ 15,000 ນີ້ຈັກລ້ານເດ້ບາດນີ້ ປະມານເດືອນ ຢາກເຂົ້າ 10 ລ້ານພຸ້ນເດ້ພີ່ນ້ອງ. ເບິ່ງຊິຄູນໃຫ້ເບິ່ງ ຄັນເອົາ 15,000 ນີ້ 8-9 ລ້ານພຸ້ນບໍ່ຈັກບ່າວວຽງ. ແພງເຕີບເລີຍເນາະ. ແມ່ນ. ເງິນ 15,000 10 ລ້ານພຸ້ນ. 10 ລ້ານ. ແມ່ນ. ຫັ້ນເດ້ 15,000 ນະ 10 ລ້ານ. ຊິໜັກເຕີບຢູ່. 10 ລ້ານ ບາດນີ້ເງິນນຳບ່າວລາວບັດມີແຕ່ 6 ລ້ານ. ກໍຄຸຍກັບຜູ້ໃຫຍ່ເພິ່ນຢູ່ວ່າ ນຳບ່າວລາວນະມີ 6 ລ້ານແຫຼະ ທາງຜູ້ໃຫຍ່ເພິ່ນກໍວ່າເພິ່ນຊິຕື່ມໃຊ້ ຄຳວ່າອັນນັ້ນນະ ຄຳວ່າຄ່າຊ່າງ ສົມມຸດວ່າຊ່າງເຂົາມາເຮັດຫັ້ນນະ. ແມ່ນໆ ຍັງຂາດເຫຼືອເທົ່າໃດເນາະ. ແມ່ນ ໂອ້ ເພິ່ນຊິຕື່ມໃສ່. ເພິ່ນຊິຕື່ມໃສ່ ຫຼືວ່າຖ້າວ່າມີທາງຜູ້ໃຫຍ່ທ່ານອື່ນຢາກສົມທົບເຂົ້າມາອີກກໍບໍ່ເປັນຫຍັງ ຫຼືວ່າຊິສົມທົບເຂົ້າມາຊື້ຫຍັງຊື້ຫຍັງກໍ ແມ່ນ ກໍ ໄດ້ຫັ້ນນະ. ແມ່ນ ກໍສົມທົບເຂົ້າມາໄດ້ເລື້ອຍໆຫັ້ນແຫຼະ. ເພາະວ່າເພື່ອມັນຊິແລ້ວເນາະ. ໂອ້ຍ ໄມ້ເຮົາກໍຍັງບໍ່ມີເດ້ ຊິຂຶ້ນໂຄງ ໄມ້ກໍຍັງບໍ່ມີ ຫຼັງຄາອີກບາດນີ້. ອັນນີ້ຄືເຮັດໄປທີລະຂັ້ນຕອນແມ່ນບໍ່? ແມ່ນ ຕອນນີ້ນະເອົາອັນຕັ້ງເສົາກັບເທຄານກ່ອນ ໃນຕອນນີ້ນະ. ສະແດງວ່າຍົກໂຄງມຸງຫຼັງຄາກໍຊິອີກຂັ້ນຕອນໜຶ່ງ. ໂດຍ. ລາຄາໜຶ່ງອີກນີ້ ຊ່າງນີ້ເນາະ. ແມ່ນໆ ຊິລາຄາໜຶ່ງອີກ. ຊັດເຈນພີ່ນ້ອງເອີຍ ຄ່າຊ່າງນີ້ກໍຊິເບິດຫຼາຍຢູ່ນີ້ ຖ້າເກີດວ່າແລ້ວເຮືອນຫັ້ນນະ ເພື່ອແລ້ວເຮືອນນີ້ເນາະ. ໂດຍ ຊິເບິດຫຼາຍເຕີບຢູ່ດອກ. ເບິດຫຼາຍໝື່ນຢູ່ພີ່ນ້ອງເອີຍ. ຫຼັກ ຕາມທີ່ຄິດວ່າໄວ້ ວາງໄວ້ນັ້ນລະແສນປາຍໆແຫຼະ. ສົມມຸດວ່າໂຕໃນໂຕນີ້ນະ ໃນໂຕອັນເສົາແປດຕົ້ນນີ້ ທີ່ວ່າຍັງບໍ່ລວມໂຕທີ່ເກາະອອກນີ້ ຕາມທີ່ວ່າ ເພາະວ່າຄຸມື້ນີ້ອີ່ຫຍັງກໍແພງເດ້ ກໍມາຊື້ນີ້ ປູນມື້ເຊົ້ານີ້ກໍເພິ່ນບວກລາຄາເພີ່ມຂຶ້ນໄປອີກ. ຕົກສອບເທົ່າໃດລະດຽວນີ້? ສອບໜຶ່ງ 90. ອໍ ຍັງໂຕເພິ່ນວ່າຍັງເປັນປູນເກົ່າຢູ່ເດ້ນີ້ ຖ້າມັນເຂົ້າມາປູນໃໝ່ນີ້ ບວກຂຶ້ນໄປອີກ ສອບໜຶ່ງ 90 ປາຍອີກເດ້ເພິ່ນວ່າ. ກໍປັບລາຄາຂຶ້ນຕະຫຼອດເນາະ. ແມ່ນ ເພາະວ່ານ້ຳມັນ ຄືເວົ້າ ຄືເຮົາຮູ້ກັນຫັ້ນແຫຼະ. ແມ່ນ ມາຫາຖາມເທົ່າໃດປ້ຳກໍຍັງບໍ່ມີຂາຍ. ຊ່ວງກັກເດ້. ແມ່ນ. ບໍ່ແມ່ນວ່າບໍ່ມີ ເຂົາມີໄດ໋ ບ່າວວຽງ ແຕ່ເຂົາກັກ. ເຂົາບໍ່ຢາກຂາຍບໍ່? ແມ່ນ ເຂົາກັກ ພີ່ນ້ອງເອີຍ. ແມ່ນ ນີ້ເຂົາເວົ້າແນວນັ້ນຊະ ມັນຊິກັກປັບລາຄາບາດນີ້. ເພາະວ່າ ໂອ້ຍ ຊິໂທຫາໃຜເດ້ ຊື້ນ້ຳມັນມາໃຫ້ນີ້. ນ້ຳມັນຂອງແນວຕັ້ງໃຈວ່າຊິຂຶ້ນມາເຕີມຢູ່ພີ້ຢູ່ແລ້ວ ຂຶ້ນມາແຕ່ລະມື້ກໍວ່າ ມາໂລດແວະສີ່ປ້ຳຍັງບໍ່ມີນ້ຳມັນຢູ່. ກັກໄວ້ເຕັມຖັງ. ໂອເຄເດີພີ່ນ້ອງເດີເນາະ ຄັນຜູ້ຫຼັກຜູ້ໃຫຍ່ FC ທາງບ່າວລາວເດີ ເຂົ້າມາເບິ່ງມາຊົມເນາະ. ໂດຍ ເກີດວ່າຜູ້ໃດທີ່ວ່າຢາກຊ່ວຍເຫຼືອສອງຕາຍາຍນີ້ແຫຼະ ສົມທົບຄ່າສ້າງ ຫຼືວ່າເຮັດເຮືອນເພິ່ນນີ້ກະ ທາງເຮົາກະຍິນດີທີ່ຈະເປັນສະພານບຸນໃຫ້ເນາະ ເພາະວ່າມັນກະຍັງຂາດຫຼາຍອັນຫຼາຍຢ່າງຫັ້ນລະເນາະ ແຕ່ວ່າມັນກະເລີ່ມມີຄວາມຫວັງຂຶ້ນມາເລື້ອຍໆຫັ້ນແຫຼະ. ໂດຍ. ແຕ່ວ່າຕັ້ງເສົາເທຄານຂຶ້ນໄປແລ້ວ ຕໍ່ໄປມັນກະຊິໄດ້ກໍ່ຝາບາດນີ້. ແມ່ນ. ໜ້າສ້າງນີ້ເຂົາໜ້າຊິຂຶ້ນຫຼັງຄາກ່ອນເນາະ. ແມ່ນໆ. ຄືສົມມຸດວ່າ ຖ້າວ່າເຮົາຍັງແບບວ່າ ຍັງບໍ່ໄດ້ງົບ ບໍ່ມີງົບນີ້ ມັນກະຊິຍືດຍາວແລ້ວເນາະ ບ່າວວຽງ. ຍືດຍາວ ຍືດຍາວ ກະຊິຕັ້ງໄວ້ຫັ້ນອີກຫັ້ນແຫຼະ. ຊິໄດ້ຕັ້ງເສົາຫັ້ນ ກະບໍ່ເປັນຫຍັງດອກ ຄ່ອຍຫາໄປ ຄ່ອຍຂໍອັນຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອແນວນີ້ນະ. ໂດຍ. ອັບເດດໃຫ້ເພິ່ນເບິ່ງ ມັນຫາກຊິມີ. ແມ່ນ. ຜູ້ລະບໍ່ໜ້ອຍກໍຫຼາຍຫັ້ນນະ. ຄື FC ເພິ່ນບາງຄົນເພິ່ນວ່າບ້ານຫຼັງບັກໃຫຍ່ບັກຫຍັງ ວ່າເຮົາເຂົ້າໄປເບິ່ງແລ້ວກໍມັນມີແຕ່ໄມ້ຕໍ່ໄມ້ຫຍັງໄດ້ບໍ່ລະ ໄມ້ຕໍ່ ແລ້ວກໍມີແຕ່ອັນຄົນອື່ນໄດ້ມາຕໍ່ໃຫ້ລາວນະ. ອໍ. ຄົນບໍ່ໄດ້ແມ່ນລູກແມ່ນຫຍັງອີກ ເປັນລູກຮັກ ເປັນສ່ຽວຂອງລູກຢູ່ທາງອື່ນພຸ້ນ. ບາງຄົນ ບໍ່ໄດ້ຮູ້ຈັກຫຍັງ. ແມ່ນ ບາງຄົນກໍວ່າໃຫ້ມ້າງໄດ້ຫຼັງເກົ່ານີ້ ເອົາມ້າງແລ້ວເອົາເສດມົງເສດໄມ້ນະມາເຮັດ ເພິ່ນວ່າ. ໂອ້ຍ ມັນ ເອົາມາເຮັດໃໝ່ ເພິ່ນວ່າ. ມັນມີແຕ່ປວກເຂົ້າແຫຼະ ປວກເຂົ້າແລ້ວມັນກໍຊິຍາກອີກ ເພາະວ່າອັນນີ້ນັ້ນຄືເຮົາເວົ້າຫັ້ນແຫຼະ ຄືທາງອັນຫຼາຍຄົນຮູ້ແຫຼະ ແຕ່ວ່າຫຼັງເກົ່ານີ້ມັນຍັງມີລູກຊາຍລາວຢູ່ຄົນໜຶ່ງ ພີ່ນ້ອງເອີຍເນາະ. ເປັນເຮືອນມູນເນາະ. ແມ່ນ ລູກຊາຍລາວຢູ່ຄົນໜຶ່ງແຫຼະ ລາວຢູ່ນີ້ກັບລູກຂອງອ້າຍມຸດຫັ້ນ ຢູ່ເຮືອນຫຼັງນີ້ ຫຼັງເກົ່ານີ້. ບັດນີ້ເຮືອນຫຼັງນີ້ ສົມມຸດວ່າເຮົາເຮັດຕໍ່ໄປໃນອະນາຄົດ ກະຄືວ່າຄຳວ່າເຮົາເຮັດແລ້ວຫັ້ນນະ ໃນອະນາຄົດກໍອາດຊິເປັນຊື່ຂອງນ້ອງອ້ວນນ້ອງຫຍັງໄປແບບນີ້ນະພີ່ນ້ອງ. ອໍ. ຊື່ຂອງນ້ອງອ້ວນ ແບບວ່າ ຖ້າວ່າຜູ້ໃດເບິ່ງແຍງດູແລລາວ ກະຄືວ່າລາວກໍຄົນບໍ່ຄ່ອຍອັນນັ້ນຢູ່ແລ້ວນະ. ຖ້າເບິ່ງແຍງດູແລພໍ່ແມ່ແນວນີ້ເນາະ. ແມ່ນໆ. ກໍຊິຕົກເປັນຂອງຜູ້ນັ້ນ. ແມ່ນ. ມອບໝາຍໃຫ້. ໂດຍ. ຄົນທີ່ວ່າທີ່ມອງເຫັນແດ່ ອາດຈະມີສິດແດ່ ກໍເຫັນແຕ່ນ້ອງອ້ວນເພິ່ນນັ້ນແຫຼະ ພີ່ນ້ອງເອີຍ. ແມ່ນ. ແລ້ວກໍຫຼານຜູ້ໜຶ່ງ ໝໍນີ້ກໍບໍ່ແນ່ໄດ໋ ຕໍ່ໄປແບບວ່າເອົາລູກເອົາເມຍເຂົາກໍ ແມ່ນໆ ໄປຢູ່ກັບຄອບກັບຄົວເຂົາເນາະ. ໂດຍ. ເພາະວ່າຄູ່ມື້ນີ້ຜູ້ຊາຍມັນກໍຕ້ອງໄດ້ອອກໄປທາງອື່ນຢູ່ແລ້ວເນາະ. ແມ່ນ. ບາງເທື່ອ. ສ່ວນວ່າລຸງນີ້ ຫຼືວ່າລູກຊາຍກົກລາວກໍເລີ່ມເຖົ້າເລີ່ມນັ້ນແລ້ວ ກໍບໍ່ແນ່ໄດ໋ເນາະ. ເລີ່ມເຖົ້າ ແຕ່ວ່າລາວຄືເຮົາຮູ້ກັນຫັ້ນແຫຼະ ລາວກໍພໍໆກັນກັບນ້ອງອ້ວນນະ ເວົ້າງ່າຍໆ ແຕ່ວ່າລາວແຂງແຮງຊື່ໆ. ຄົນ 50 ແມ່ນ ບໍ່ຄ່ອຍເຕັມຮ້ອຍ ເວົ້າງ່າຍໆຊະ. ຄົນ 50 ພີ່ນ້ອງເອີຍ. ເວົ້າງ່າຍໆ ມີແຕ່ຄົນແບບບໍ່ນັ້ນນະ ທີ່ວ່າຢູ່ນຳລາວນະ. ມີແຕ່ຄົນບໍ່ເຕັມ. ເວົ້າງ່າຍໆໂລດ. ເອົາພາສາບ້ານເຮົາຊະ ຄົນບໍ່ເຕັມ ແຕ່ພາສາບ້ານໆ ກໍພວກຜີບ້າ ໂດຍ ປະມານນັ້ນແຫຼະ ອັນນີ້ ແມ່ນ ແບບເວົ້າຕົງໆຫັ້ນນະ ພີ່ນ້ອງເອີຍ. ໂດຍ. ຄົນສະເງີ ເຂົາເອີ້ນໄປຫຼາຍຢ່າງນະ ບ້ານເຮົານະ ແມ່ນ ເອີ້ນໄປຫຼາຍແບບຫຼາຍຢ່າງ. ໂອເຄ ໂດຍ ເນາະ ໂດຍ ເອົາ ບໍ່ກວນບ່າວວຽງແຫຼະເນາະ. ໂດຍ ສະບາຍດີເດີ ທີ່ຝາກ ໂອເຄ ເດີພີ່ນ້ອງເນາະ ຝາກເຂົ້າມາໄດ້ພີ່ນ້ອງເອີຍ ຜູ້ໃດຢາກຈະສົມທົບຫຍັງກະແລ້ວແຕ່ພີ່ນ້ອງ ກະຍັງຍິນດີຮັບເບິດທຸກຄົນ. ແມ່ນໆ ເນາະ ແມ່ນໆ ຝາກສົມທົບກັນເຂົ້າມາໄດ້ເນາະ. ໂດຍ ໂດຍ. ອາດຈະມັນແລ້ວເປັນຫຼັງພຸ້ນແຫຼະພີ່ນ້ອງເອີຍ ຈັ່ງວ່າສຳເລັດ ອັນນີ້ຄືບໍ່ສຳເລັດເດ້ນີ້ ເອົາມາແລ້ວກໍນອນເກິ່ງດຶງຢູ່ນີ້ເດ້. ໂອເຄພີ່ນ້ອງເອີຍ. ງ່າຍແທ້ຊິໄດ້ນັ້ນ ດຽວຈັ່ງຊິໂທຖາມຊ່າງມີອີກເທື່ອໜຶ່ງ ທີ 15. ພໍ່ຈ້ອຍນະເວົ້າວ່າຕົກລົງຢູ່ ຫາກແຕ່ວ່າເຮົາຍັງບໍ່ໄດ້ຄຸຍກັບຊ່າງມີ. ອໍ ເລື່ອງລາຄົງລາຄາບໍ່? ຄຸຍກັບແລ້ວ. ລາຄານີ້ເພິ່ນບອກກັນແລ້ວ ຫາກແຕ່ວ່າເຮົາຍັງບໍ່ໄດ້ຄຸຍແບບວ່າລະອຽດວ່າຮັບປາກແທ້ບໍ່ນະ. ພໍ່ຈ້ອຍວ່າຮັບປາກ ບັດຜູ້ນັ້ນບັດຜູ້ມີເຄື່ອງມືບັດຍັງບໍ່ໄດ້ເວົ້າກັບເຮົາຫັ້ນນະ. ມີແຕ່ອ້າຍຈ້ອຍຮັບປາກ. ແມ່ນ. ລາວບັດມີເຄື່ອງມືຄົບ. ແມ່ນນັ້ນແຫຼະເນາະ. ໂດຍ. ຕ້ອງຖາມແບບວ່າຊ່າງໃຫຍ່ເພິ່ນ. ໂດຍ. ອ່ະ ພີ່ນ້ອງເອີຍ ຕາມນັ້ນແຫຼະເນາະ ຖ້າເກີດວ່າ FC ເດີ ຜູ້ຫຼັກຜູ້ໃຫຍ່ ທາງບ່າວລາວຫັ້ນແຫຼະເນາະ ເຂົ້າມາເບິ່ງມາຊົມແລ້ວ ຢາກຊ່ວຍເຫຼືອເນາະ ໄມ້ແປ້ນ ໄມ້ກຸມພາເນາະ. ໂອ້ ເຫຼັກກໍມາແລ້ວ ກໍຍິນດີເດີພີ່ນ້ອງເດີເນາະ ຍິນດີທີ່ເປັນສະພານບຸນໃຫ້ເດີເນາະ. ຕາມນັ້ນແຫຼະເນາະ ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ສຳລັບຄລິບນີ້ກໍດີເນາະ ວ່າຍາຍເພິ່ນນັ້ນຢາກຊິແກງໜໍ່ໄມ້ວ່າຊັ້ນເນາະ. ເປັນຫຍັງ ໃຜບໍ່ໄດ້ນອນໄດ້ຫຼັບ? ເອົ້າ ຢູ່ໃສ? ໂອ້ ເຂົາປາຕີ້ກັນບໍ່? ເອົ້າ ແນວໃດໝາກພ້າວນີ້ຄືວ່າໄດ້ກິນອີກແລ້ວ ເອົາລົງອີກແລ້ວ. ໂອ້ ເພິ່ນ ປະຕູນີ້ເຮັດຫຍັງອັນນີ້? ປົນຕິບເຂົ້າບໍ່? ໂດຍ ສະບາຍດີປະຕູ. ໂອ້ ເພິ່ນກໍຄືແຂງແຮງແທ້ເນາະບາດນີ້ ປ່ຽນໄປ ຕັດຜົມໃໝ່ອີກບໍ່ນີ້? ຕັດບາດນີ້. ໃຜຕັດໃຫ້ອັນນີ້? ແກ້ວ ຫວຽດ ຫວຽດ. ໂອ້ ໄປຕັດນຳຫວຽດເນາະ. ນຳຫວຽດ. ໄປຕັດນຳຫວຽດພີ່ນ້ອງເອີຍ. ຫວຽດນີ້ ຜູ້ຍິງອີກຕັດຜົມໃຫ້ນະ. ຜູ້ຍິງກໍບາຍຫົວເນາະ. ຜູ້ຍິງບາຍຫົວເສີຍບາດນີ້. ໃຫ້ໝໍຫອມໃນບ້ານ. ໂອ້ ໝໍຫອມວ່າກັນມັນເປັນບ້າເລີຍ. ໂດຍ. ຜູກໃສ່ກັບຕີນ ໃສ່ກັບມືມັນ. ຮ້ານຜູ້ຊາຍບໍ່ມີບໍ່? ມີ. ຢາກໄປຫາຫວຽດຫາແກ້ວວ່າຊັ້ນ. ໂດຍ. ມາມັນເປັນບ້າເດ້ ເອົາທຳບໍ່ລັບ ບໍ່ທຳຄົນໃນບ້ານຖື ໄປລັບມັນ ມັນແງນເຂົ້າ ແມ່ຍິງກໍມາບາຍຫົວບາຍຫາງ ໂອ້ຍ ໂດຍ ກັບມື ໂອ້ຍ ຈະເອົາຊຸມ ຂອງພີ່ບ້າເນາະ ບ້າ ມັນກໍປະເອີຍ ບ້າເອີຍ ໂອ້ ເປັນເນາະ. ບໍ່ເບື່ອບໍ່ແມ່ຕູ້? ເອົ້າ ເບື່ອເດ້ ແຕ່ພໍ່ແຕ່ແມ່ເຮົາກໍໄປຫາຟອກເຫຼົ້າ ຟອກເງິນແຕ່ ຈັ່ງໃດລູກບໍ່ເຄີຍກິນ ລູກບໍ່ເຄີຍກິນຈັກເທື່ອເນາະ ລູກບໍ່ເຄີຍກິນຈັກເທື່ອເດ້ ຢ້ານເບື່ອ. ໂອ້ຍ. ຄັນເບື່ອນີ້ວັນໄຊບໍ່ຍັງປານນີ້ດອກເນາະ ບໍ່ຍັງເປັນຄົນປານນີ້ດອກ ຄືຊິຕຸຍແຕ່ເຫິງແລ້ວຊະນ້ອງວັນໄຊ. ມື້ນີ້ມາ ມື້ນີ້ໄດ້ກິນຮອດໝາກພ້າວເນາະ. ກິນນະແມ່ ບອກ ເອົາໄວ້ ລາວລ້ຽງລາວກິນ ສອງມື້ ສາມມື້ ຈົນ ໂດຍ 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 ສາມມື້ລາວບໍ່ໄດ້ກິນຈັກດີ ເອົາແມ່ນຊະບໍ່ ເອົາເປັນຫຍັງມັນ ໂອ້ ຮູ້ແລ້ວ ມັນໜັກ ມັນບໍ່ໄດ້ແຕກຈັກໜ່ວຍ ສົງໄສມັນແຊງໃຫຍ່ແລ້ວມັນໜັກ ບໍ່ຈັກ 24 ໜ່ວຍ ນັ້ນບໍ່ແຊງມັນນະ ໂດຍ ຮຽນລະຊາ ມັນໜັກແລ້ວມັນຫຼີ ມາກ້ອງນັ້ນນີ້ແຫຼະ ອີອ້ວນວ່າຈຸພາບກິນວ່າ.